ກະຊວງແຮງງານ ແລະ ສະຫວັດດີການສັງຄົມ ຊີ້ແຈງກໍລະນີແຮງງານລາວເສຍຊີວິດຢູ່ປະເທດສາທາລະນະລັດເກົາຫຼີ. ວັນທີ 9 ສິງຫາ 2026 ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ຊີ້ແຈງກ່ຽວກັບກໍລະນີແຮງງານລາວລະດູການລາວ ເສຍຊີວິດຢູ່ປະເທດສາທາລະນະລັດເກົາຫຼີ ເພື່ອໃຫ້ສັງຄົມ ແລະ ສື່ມວນຊົນໄດ້ຮັບຊາບຂໍ້ເທັດຈິງຢ່າງຖືກຕ້ອງວ່າ ຕາມຂໍ້ມູນເບື້ອງຕົ້ນ, ຜູ້ເສຍຊີວິດມີຊື່ວ່າ ນາງ ລີວື ຈຶ່ງຈາ ອາຍຸ 39 ປີ, ປັດຈຸບັນຢູ່ບ້ານໂງຍ ເມືອງແປກ ແຂວງຊຽງຂວາງ, ໂດຍຜູ້ກ່ຽວໄດ້ເດີນທາງໄປເຮັດວຽກຕາມໂຄງການແຮງງານລະດູການຢູ່ທີ່ປະເທດສາທາລະນະລັດເກົາຫຼີ ໃນວັນທີ 5 ສິງຫາ 2026 ທີ່ຜ່ານມາ. ແຕ່ເປັນເຫດການທີ່ໜ້າເສົ້າສະຫຼົດໃຈ, ພາຍຫຼັງເດີນທາງໄປຮອດປະເທດເກົາຫຼີໃຕ້ໄດ້ພຽງ 3 ມື້, ໃນວັນທີ 8 ສິງຫາ 2026 ກໍໄດ້ພົບສົບຂອງຜູ້ກ່ຽວ ໂດຍເສຍຊີວິດຈາກເຫດການບໍ່ຄາດຄິດ. ກະຊວງແຮງງານ ແລະ ສະຫວັດດີການສັງຄົມ ຂໍສະແດງຄວາມເສຍໃຈຢ່າງສຸດຊຶ້ງ ແລະ ຂໍເປັນກຳລັງໃຈໃຫ້ຄອບຄົວ, ຍາດພີ່ນ້ອງ ແລະ ເພື່ອນມິດຂອງຜູ້ເສຍຊີວິດ ຕໍ່ການສູນເສຍອັນຍິ່ງໃຫຍ່ໃນຄັ້ງນີ້. ຕໍ່ກັບເຫດການດັ່ງກ່າວ, ກະຊວງແຮງງານ ແລະ ສະຫວັດດີການສັງຄົມ ບໍ່ໄດ້ນິ່ງນອນໃຈ ແລະ ເຂົ້າຮ່ວມແກ້ໄຂຢ່າງຮີບຮ້ອນ, ໂດຍໄດ້ປະສານສົມທົບຢ່າງໃກ້ຊິດກັບສະຖານທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສາທາລະນະລັດເກົາຫຼີ ແລະ ໃຫ້ເຈົ້າໜ້າທີ່ກ່ຽວຂ້ອງເພື່ອອຳນວຍຄວາມສະດວກໃນການເຄື່ອນຍ້າຍ ແລະ ເອົາສົບຜູ້ກ່ຽວກັບຄືນມາບ້ານເກີດ ເພື່ອປະກອບພິທີທາງສາສະໜາຕາມປະເພນີ. ປັດຈຸບັນ, ເຈົ້າໜ້າທີ່ຕຳຫຼວດປະເທດສາທາລະນະລັດເກົາຫຼີ ກຳລັງສືບສວນສອບສວນ ແລະ ກວດສອບຂໍ້ເທັດຈິງຢ່າງລະອຽດ ເພື່ອສະຫຼຸບສາເຫດການເສຍຊີວິດຢ່າງເປັນທາງການ. ທາງກະຊວງແຮງງານ ແລະ ສະຫວັດດີການສັງຄົມ ຂໍຮຽກຮ້ອງເຖິງພໍ່ແມ່ປະຊາຊົນ ແລະ ຊາວເນັດທຸກທ່ານ ຕິດຕາມຂໍ້ມູນຈາກແຫຼ່ງຂ່າວທາງການ. ຂໍໃຫ້ຕິດຕາມຂໍ້ມູນຂ່າວສານຈາກໜ້າເພຈ ແລະ ຊ່ອງທາງທາງການຂອງກະຊວງ ຫຼື ສະຖານທູດເທົ່ານັ້ນ. ຫຼີກລ່ຽງການແບ່ງປັນຂໍ້ມູນທີ່ບໍ່ມີມູນຄວາມຈິງ. ການແບ່ງປັນ ຫຼື ຄາດເດົາຂໍ້ມູນທີ່ຍັງບໍ່ທັນໄດ້ຮັບການຢືນຢັນ ອາດສົ່ງຜົນກະທົບຕໍ່ຄະດີການສືບສວນສອບສວນຂອງເຈົ້າໜ້າທີ່ ແລະ ກະທົບກະເທືອນຈິດໃຈຂອງຄອບຄົວຜູ້ເສຍຊີວິດ. ທັນທີທີ່ມີຂໍ້ມູນຄວາມຄືບໜ້າໃໝ່ ຫຼື ມີຜົນສືບສວນຢ່າງເປັນທາງການຈາກເຈົ້າໜ້າທີ່ເກົາຫຼີໃຕ້, ກະຊວງແຮງງານ ແລະ ສະຫວັດດີການສັງຄົມ ຈະນຳມາອັບເດດໃຫ້ຊາບຕື່ມຢ່າງທັນທ່ວງທີ.